ໂອ້ ທຸກຄົນ ງາມອີ່ຫຼີນີ້ທຸກຄົນ. ພະພຸດທະຮູບນະ ເພິ່ນເອົາມາ ຂຶ້ນມາວາງໄວ້ນີ້ ມີເງິນ ແລ້ວກໍມີຂັນຫ້າ ດອກໄມ້ທູບທຽນ. ບ່ອນນີ້ນີ້ ສະຖານທີ່ບ່ອນນີ້ຈັດເປັນແຫຼ່ງທ່ອງທ່ຽວເລີຍທຸກຄົນ. ໂອ້ຍ ໝ່ອງນີ້ແຮງສູງທຸກຄົນເອີຍ. ຜາເຜິ້ງທຸກຄົນ ງາມອີ່ຫຼີນີ້ທຸກຄົນ. ອະລັງການງານສ້າງອີ່ຫຼີທຸກຄົນເອີຍ ທຳມະຊາດສ້າງມາ. ສະບາຍດີຕອນເຊົ້າໆ ທຸກຄົນເອີຍ. ນີ້ ພ້ອມກັບບັນຍາກາດນະ ຍາມມື້ເຊົ້ານີ້ ໂອ້ ຕື່ນມາຍາມມື້ເຊົ້ານີ້ຄັກອີ່ຫຼີທຸກຄົນເອີຍ. ນາຍພານກະໂປເພິ່ນພາເຮົາມາຢູ່ບ່ອນນີ້ ນອນເມື່ອຄືນນີ້ ໂອ້ຍ ມ່ວນຂະໜາດທຸກຄົນເອີຍ. ເມື່ອຍນະ ເມື່ອຍຕັ້ງແຕ່ມື້ວານນີ້ ນອນກໍເລີຍນອນມ່ວນ ນອນເມື່ອຄືນນີ້ນະ. ນີ້ ຕື່ນມາຍາມມື້ເຊົ້ານີ້ ພໍດີເຮົາຫຼັບເອົາອັນນັ້ນ ເອົາວິວສວຍໆ ງາມໆ ເລີຍທຸກຄົນ ກັບບັນຍາກາດນີ້ ປອດໂປ່ງຂະໜາດເລີຍ ນອນຢູ່ນີ້ຄັກ. ນີ້ ບ່ອນເຮົານອນເມື່ອຄືນນີ້ທຸກຄົນ. ນີ້ ອັນນີ້ອູ່ນີ້ ອູ່ບ່າວຮຽງນອນນີ້. ຕົວນີ້ກະອູ່ຂອງນາຍພານກະໂປເພິ່ນນອນເມື່ອຄືນນີ້. ນີ້ ໝ່ອງນີ້ກະໝ່ອງນອນຫຼິ້ນເຢັນໆ ອັນນີ້ໝ່ອງນີ້ ນີ້ ນອນຊົມດາວເມື່ອຄືນນີ້ ນອນຢູ່ນີ້ແຫຼະ. ນີ້ ແນມເບິ່ງເດືອນແຈ້ງທຸກຄົນເອີຍ ເມື່ອຄືນນີ້ ຄັກອີ່ຫຼີ ນອນເມື່ອຄືນນີ້. ນີ້ ນີ້ ຈັກໜ່ອຍນາຍພານເພິ່ນຊິພາເຮົາຍ່າງໄປເບິ່ງອັນນ່າ ວິວດີໆ ງາມໆ ນີ້ ເພິ່ນຊິພາຍ່າງຂຶ້ນເທິງ ຈັກໜ່ອຍຈຶ່ງຍ່າງຂຶ້ນໄປ. ເຮົາມາພັກຢູ່ຖ້ຳເດ້ ທີ່ຈິງນີ້ທຸກຄົນ ນີ້ ແຕ່ວ່າເຮົາບໍ່ໄດ້ນອນຢູ່ຖ້ຳນີ້ ໂອ້ ເຮົາໄປນອນຢູ່ເທິງພຸ້ນ. ນີ້ ເອົາ ຝົນຕົກຍັງແລ່ນເຂົ້າມາ ຝົນຕົກ ຝົນບໍ່ຕົກ ໂອ້ຍ ສະບາຍ ແລ່ນເນາະ ນອນຢູ່ນອກພຸ້ນ. ໂອ້ຍ ມັນນອນມ່ວນເມື່ອຄືນ ຄັກກວ່າກັນ ເບິດເທົ່ານັ້ນ ມາຈໍເຮັດເສັນນອນມ່ວນຂະໜາດ ຈົນບໍ່ຢາກຕື່ນເນາະ ນອນເນາະ. ຮະ ໂອ້ ເອົາ ໄປທຸກຄົນ ນາຍພານເພິ່ນຊິພາເຮົາໄປຫາເລາະເບິ່ງອັນນັ້ນນະ ໄປຫາເລາະເບິ່ງວິວທຸກຄົນ ໄປຫາຊົມວິວນະ ເບິ່ງທຳມະຊາດທຸກຄົນ. ນີ້ແຖວນີ້ມັນງາມນະ ນີ້ ບ່າວຮຽງໃຫ້ເພິ່ນພາໄປລະທຸກຄົນ ເຮົາບໍ່ເຄີຍເຫັນມານີ້. ເພິ່ນຄືວ່າລະ ເພິ່ນເບື່ອລະແຖວນີ້ ເພິ່ນມາເລື້ອຍໆ ທຸກຄົນ. ບ່າວຮຽງກຳລັງມາເທື່ອແລກນີ້ ກໍເລີຍໃຫ້ເພິ່ນພາໄປເບິ່ງ. ນີ້ທຸກຄົນ ບັນຍາກາດຍາມເຊົ້ານະ ຕາເວັນກຳລັງຂຶ້ນທຸກຄົນ ຄັກເດ້. ໂອ້ ວ້າວ ໂອ້ຍ ງາມອີ່ຫຼີທຸກຄົນເອີຍ ປາດໂທ້ ອັນນີ້ບໍ່ເພິ່ນວ່າຜາດາວແຈ້ງຫະ? ໂອ້ ໂອ້ ນີ້ ໂອ້ ເພິ່ນເອີ້ນຄັນທະຍອງບໍ? ຄັນທະຍອງລະມັນມີຫີນອັນນີ້ນີ້ ນີ້ມີຫີນສາມກ້ອນນີ້ເນາະ ລຽນກັນນີ້ເນາະ. ໂອ້ຍ ທຸກຄົນ ງາມອີ່ຫຼີນີ້ທຸກຄົນ ພຸ້ນ ເບິ່ງນະ ນີ້ ອໍ ນີ້ ຕົວທີ່ເຮົາຖາມນາຍພານເພິ່ນວ່າ ອັນນ່າ ເປັນສະຖານທີ່ບ່ອນທີ່ ອັນນ່າ ເພິ່ນຂຶ້ນມາກາບໄຫວ້ບູຊານະທຸກຄົນ. ເຮົາແນມເບິ່ງຫັ້ນ ຊິເຫັນ ອັນນ່າ ພະພຸດທະຮູບນະ ເພິ່ນເອົາມາ ຂຶ້ນມາວາງໄວ້ໃນນີ້ ຢູ່ເທິງຈອມພູນີ້ທຸກຄົນ. ແລ້ວກະມີກ້ອນຫີນ ເຊິ່ງມັນຕັ້ງກັນໄວ້ແນວນີ້ນະ ນີ້ ຕັ້ງກັນໄວ້ນີ້ ຄືເອົາຄົນເອົາມາຕັ້ງໄວ້ນີ້ທຸກຄົນ. ນີ້ງາມອີ່ຫຼີອັນນີ້ ນີ້ມັນກໍບໍ່ຕົກບໍ່ຫຼົ່ນນີ້ເດ້ນີ້ທຸກຄົນ ນີ້ ບໍ່ພໍເມຍບໍ່? ເພາະເມຍຄືໄດ້ພັນຮ້ອຍບໍ່? ໂອ້ ບ່ອນໄດ້ພັນຮ້ອຍກໍມີ ມີເງິນເນາະ ອັນນີ້ ເຂົາວ່າ ມີເງິນນີ້ທຸກຄົນ ເຂົາມາບູຊາ ມີເງິນເພິ່ນມາບູຊານີ້ ມາບູຊານີ້ ນີ້ທຸກຄົນ ນີ້ນະ ນີ້ມີເງິນ ແລ້ວກໍມີຂັນຫ້າ ດອກໄມ້ທູບທຽນກໍມີທຸກຄົນ ນີ້ ນີ້ ອໍ ງາມອີ່ຫຼີເນາະ ນີ້ ຕິນີ້ ນີ້ ເບິ່ງນີ້ທຸກຄົນ ນີ້ຄືມີຄົນອັນນ່າ ເອົາມາຕັ້ງໄວ້ນີ້ ນີ້ ນີ້ ໂອ້ ຄັກໆໆໆ ນີ້ ນີ້ ງາມອີ່ຫຼີນາຍພານເອີຍ ນີ້ ຈະພາຂ້ອຍໄປເບິ່ງ ນີ້ເນາະ ເວລາຍາມອັນນ່າ ເພິ່ນກໍຂຶ້ນມາຢູ່ບໍ່? ມັນຍາມເປັນບຸນເປັນສິນ ເພິ່ນກໍຂຶ້ນມາຢູ່ບໍ່? ເພິ່ນຊິຂຶ້ນມາຊ່ວງສົງການ ຊ່ວງ ຮະ? ຊ່ວງສົງການເພິ່ນຂຶ້ນມາປີລະເທື່ອ ສົງການ ສົງການແມ່ນມາ ອໍ ຕ້ອງມາສົງການ ບຸນສົງການ ບຸນປີໃໝ່ເນາະ ແມ່ນ ເພິ່ນຂຶ້ນມາແຫຼະ ເພິ່ນເອົາມາຫົດອັນນີ້ເດ້ ຂອງເພິ່ນ ອໍ ເພິ່ນຂຶ້ນມາແລ້ວ ເພິ່ນຂຶ້ນມາສົງອັນນີ້ນີ້ ມີຄົນຫຼາຍຄົນຫຍັງລະຂຶ້ນມາແລ້ວເນາະນີ້ ແມ່ນແຫຼະ ໂທ້ ຍ່າງຫຼາຍແລ້ວ ຕາມ່ວນເນາະ ມັນຍາມຂຶ້ນມາເນາະ ບໍ່ພໍ້ກັນຈັກເທື່ອ ເຫັນມາແນວນີ້ຈັກເທື່ອ ບໍ່ເຄີຍພໍ້ກັບເພິ່ນຈັກເທື່ອ ຄັນມາບໍ່ໄດ້ກໍມີແຕ່ເຄື່ອງຫຍັງໆ ເພິ່ນເອົາມາຕຽມເຕັມ ບໍ່ໄດ້ຂາດ ພວກປະເພດຂີ້ເກືອແປ້ງນົວ ອໍ ຜູ້ນຳພາມານີ້ກໍແມ່ນພະອາຈານເພິ່ນບໍ່? ອໍ ພະອາຈານເພິ່ນພານຳ ອັນນັ້ນ ເພິ່ນພາ ອັນນັ້ນ ຄົນໃນບ້ານນັ້ນມາທຸກຄົນ ມາແລ້ວກໍເອົາອັນນີ້ ເອົາອີ່ຫຍັງກໍເອີ້ນ ເອົານ້ຳນີ້ມາສົງ ນີ້ ສົງພະພຸດທະຮູບນີ້ຢູ່ນີ້ ນີ້ ເວລາອັນນັ້ນ ປີໃໝ່ ຫຼືວ່າບຸນສົງການຫຍັງຕ່າງໆນະ ນີ້ເພິ່ນມາ ຫຼາຍນະ ເຂົາອຸດສ່າເອົາເງິນຄຳ ເພິ່ນປິວລົງລຸ່ມ ເຂົາເອົາເງິນເອົາຄຳມາ ແລ້ວມາບູຊາ ມາຂໍເລກຂໍພອນອີ່ຫຍັງ ແລ້ວແຕ່ເພິ່ນຊິຂໍໄດ້ຢູ່ໃນນີ້ເນາະ ມັນກໍມີນະ ແຕ່ນີ້ເຂົາວ່ານະ ນີ້ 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 ເຂົາອຸດສ່າ ເງິນພວກຫຼຽນເພິ່ນ ໂອ້ ມີເງິນມີອີ່ຫຍັງເນາະນີ້ ຫຼຽນກໍມີ ໂອ້ ທຸກຄົນເອີຍ ບ່າວຮຽງກະໄດ້ຍິນແຕ່ຊື່ເດ້ທຸກຄົນ ຢູ່ນີ້ນີ້ໄດ້ຍິນແຕ່ຊື່ ບ່າວຮຽງກໍກຳລັງມາ ນີ້ເພິ່ນພາເຮົາມານະ ນີ້ ບ່າວຮຽງກໍໄດ້ຍິນມາແຕ່ດົນແລ້ວທຸກຄົນວ່າ ອັນນັ້ນອີ່ຫຍັງກໍເພິ່ນເອີ້ນວ່າ ຂັນອີ່ຫຍັງເກາະນີ້ ຂັນຂະຍອງ ຂັນຂະຍອງ ແລ້ວກະຜາດາວແຈ້ງ ຜາດາວແຈ້ງ ນີ້ເງິນຫຼຽນ ຢູ່ເຂດນີ້ ຖິ່ນນາຍພານກະປູນ ພາມາເບິ່ງທຸກຄົນ ອີ່ຫຍັງເກາະ ຢ້ານວ່າເພິ່ນໃຫ້ເລກບໍ່ຈັກ ບໍ່ເຫັນເລີຍ ມີເງິນຫຼຽນ ເງິນອັນນີ້ເນາະ ຫຼຽນອີ່ຫຍັງອັນນີ້ ຫຼຽນຫ້າ ຫຼຽນ 5 ບາດນີ້ ໂອ້ ນີ້ຫຼຽນໜຶ່ງຢູ່ນີ້ ນີ້ ນີ້ ໂອ້ ມີເງິນຫຼຽນ ບາດ ເງິນຫຍັງ ຫຼາຍ ອັນນີ້ 50 ເອົາໄວ້ໃຫ້ເພິ່ນ ນີ້ ເບິ່ງນີ້ ວິວດ້ານນອກທຸກຄົນ ນີ້ ບ່າວຮຽງຄິດວ່າ ບ່ອນນີ້ນີ້ ສະຖານທີ່ບ່ອນນີ້ຈັດເປັນແຫຼ່ງທ່ອງທ່ຽວເລີຍທຸກຄົນ ຄັກອີ່ຫຼີນະ ນີ້ ຝັ່ງໜ້າກະຊິເປັນ ອັນນ່າ ຝັ່ງປະເທດໄທເນາະ ແມ່ນບໍ່? ແມ່ນ ນາຍພານ ຜູ້ ເຮົາແນມໄປນະ ເຮົາເຫັນໄດ໋ທຸກຄົນ ເຮົາເຫັນບ້ານເຂົາເຈົ້າ ເຫັນເມືອງເຂົາເຈົ້າ ແຕ່ວ່າມັນຢູ່ໄກອີ່ຫຼີເນາະທຸກຄົນ ນີ້ ນີ້ ມັນເຊິ່ງກັບ ອັນນັ້ນ ຈັງຫວັດອຸບົນລາຊະທານີທຸກຄົນ ນີ້ ຊື່ນີ້ໄປນະ ນີ້ ເບິ່ງ ນີ້ ນີ້ ເຈົ້າ ມັນບໍ່ໄດ້ມີແຕ່ໃນຫັ້ນໃດ ຮະ? ພີ້ ນີ້ກໍມີໄດ້ເຕັມເບິດທີ່ ໂອ້ ເຂົາໜີບໄວ້ນີ້ ນີ້ ເຂົາຍັດໄວ້ນີ້ ນີ້ ເຂົາຍັດ ນີ້ ເພາະວ່າເຂົາຢ້ານລົມມັນພັດເດ້ ມັນສູງ ຢ້ານລົມມັນພັດໄປເນາະ ອັນນີ້ເນາະ ໂອ້ ໂອ້ ມີແຕ່ເງິນ ທາງພຸ້ນກໍມີອີກນະ ບໍ່ໄດ້ມີແຕ່ທາງນີ້ນະ ເຂົາຍັດໄວ້ນີ້ ນີ້ ນີ້ ເຕັມ ກະບໍ່ມີຄົນສັ່ງໃຫ້ເນາະ ມາລັກເອົານີ້ເນາະ ນີ້ ກະຄືເຮົາເຮືອນນີ້ແຫຼະ ເຂົາກໍຫານເອົານີ້ ນີ້ທຸກຄົນ ມີດອກໄມ້ຫຍັງເພິ່ນເອົາມາ ຄັນພວກ ອັນນີ້ ມາບໍ່ໄດ້ຫຍັງ ໂອ້ຍ ບໍ່ໄດ້ອັນນັ້ນເດ້ຫະ ເນາະ ບໍ່ໄດ້ແກ້ເດ້ຫັ້ນ ມັນຊິຮອດ 50 ພຸ້ນເດ້ຫະ ມີແຕ່ໃບ 2000 ເຕັມເບິດທີ່ ມີແຕ່ໃບ 2000 ເນາະ ບໍ່ພໍຕົວນີ້ກໍຫົວຫວານຈຽບ ສະຫຼຸບແລ້ວຖ້າວ່າ ອັນນັ້ນ ຢາກມາແບບມ່ວນໆບໍ່ ຫຼືວ່າຢາກມາແບບ ອັນນ່າ ຖ້າມາຍາມນະທຸກຄົນ ຖ້າມາຍາມຊ່ວງສົງການ ຖ້າມາພ້ອມເພິ່ນວ່າແລ້ວ ເພິ່ນຊິພາເຮົາຂຶ້ນມາ ເພາະວ່າມັນຊິມີອັນນັ້ນ ຍາປູ່ວ່າຊັ້ນຊະ ນີ້ ອົງໜຶ່ງບໍ່ ຫຼືວ່າປະມານສອງອົງ ເພິ່ນຊິນຳພາຊາວບ້ານຂຶ້ນມາ ມາສົງພະ ມາທຳບຸນທຳສິນອີ່ຫຍັງ ເຮັດຫຍັງຕ່າງໆຢູ່ນີ້ແຫຼະ. ຊາວບ້ານເຮົາເພິ່ນກະຂຶ້ນມາຂໍພອນ ຜູ້ໃດຢາກມາກະມາ ຜູ້ໃດຢາກ ລົດນີ້ຂຶ້ນມາໄດ້ບໍ່ນາຍພານ? ຂຶ້ນມາຮອດ ອໍ ຂຶ້ນມາບໍ່ໄດ້ ມີແຕ່ຍ່າງມາ. ອໍ ມີແຕ່ຍ່າງເນາະ ຢູ່ຕີນແລ້ວກໍຍ່າງຂຶ້ນມາ. ອໍ ເອົາລົດຂຶ້ນມາ ແລ້ວມາຈອດໄວ້ຕີນພູຫັ້ນ ແລ້ວກໍຍ່າງດ້ວຍຕີນເປົ່າຂຶ້ນມາອີກທຸກຄົນ. ຖ້າວ່າໃນຊ່ວງນະ ບັນຍາກາດໃນຊ່ວງນັ້ນ ແລ້ວກະອັນນັ້ນ ວິວໃນຊ່ວງນັ້ນກໍຄືຊິງາມກວ່ານີ້ທຸກຄົນເອີຍ. ມີແຕ່ວ່າບ່າວຮຽງຢາກໃຫ້ທຸກຄົນນີ້ ອັນນ່າ ມາສຳຜັດດ້ວຍໂຕຈິງທຸກຄົນເອີຍ. ມັນຈັ່ງຊິຄັກທຸກຄົນ ຂະໜາດບ່າວຮຽງມານີ້ຍັງຄັກເລີຍເດ້. ເອົາ ທຸກຄົນເອີຍ ບາດນີ້ກະເທີນໄດ້ມາແລ້ວ ອັນຊິຂໍພອນນຳເພິ່ນກ່ອນ. ຈະໄດ້ກໍໄດ້ມາຮອດຈອດເທິງແລ້ວນະພານເນາະ. ຮະ ແມ່ນແລ້ວ. ບໍ່ຢາກຂໍຫຼາຍດອກ ຢ້ານເພິ່ນຫາໃຫ້ບໍ່ທັນ. ຂໍແຕ່ເງິນນີ້ແຫຼະ ຄັນວ່າ ສົມມຸດເຈົ້າ ບໍ່ຢາກຂໍ ສິ່ງສັກສິດວ່ານີ້. ໂອ້ ບ່າວຮຽງຍອມຮັບວ່າງາມອີ່ຫຼີທຸກຄົນນີ້ ງາມ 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 ງາມ. ສຳລັບນາຍພານນີ້ເພິ່ນມາດູນີ້ ເພິ່ນຄືຊິເບື່ອແຫຼະທຸກຄົນເອີຍ. ເບື່ອ ເພິ່ນຊິພາເຮົາຍ່າງໄປເບິ່ງອີກບ່ອນໜຶ່ງ ໄປຫາຊົມວິວກ່ອນທຸກຄົນ. ໄປ ໂອ້ ນີ້ບໍ່ບ່ອນຊົມວິວເນາະ. ນີ້ ປາດໂທ້ ທຸກຄົນເອີຍ. ໂອ້ ຂຶ້ນໄປເທິງຊິເປັນພະລານຫີນແບບລຽບໆເລີຍນະ ເໝາະແກ່ການມາຕັ້ງແຄມຕັ້ງອີ່ຫຍັງນະ. ນີ້ ຕັ້ງແຄມ ມານອນຕັ້ງແຄມເບິ່ງຊົມວິວນີ້ ແຄມປິກອີ່ຫຍັງຕ່າງໆ. ເຮົານີ້ບໍ່ທັນອັນນັ້ນ ຊົມທະເລໝອກເນາະ. ໂອ້ ແຈ້ງກ່ອນ. ນີ້ໆໆ ນີ້ ຕົວເວົ້ານີ້ ຮະ ມັນຕັ້ງຢູ່ໄດ້ຈັ່ງໃດນີ້? ຂີ້ຫີນກ້ອນນີ້ມັນຕັ້ງຢູ່ໄດ້ຈັ່ງໃດເນາະ ອັນນີ້. ເຮົາງຶດວ່າ ສຸກບໍ່ແຮງ ບໍ່ໄດ້ລົງນະ ສຸກກໍບໍ່ລົງບໍ່ນີ້. ເອົາເລີຍ ແຮງສ່ຳແຮງຜູ້ໜຶ່ງນີ້ບໍ່ຕີງ. ສອງຄົນລອງສຸກໆກັບນາຍພານລອຍຍັງບໍ່ໄດ້ຕີງ. ເອົາເລີຍ ບາດນີ້ເນາະ ແນວນີ້ກໍສ້າງເປັນເນາະນີ້. ຕົວນີ້ອີກອັນໜຶ່ງ ນີ້ຕົ້ນໄມ້ຕົວນີ້ອີກ ມັນເອົາ ມັນອັນນັ້ນລ້ຽງ ອັນນັ້ນມັນໄດ້ຈັ່ງໃດ ເນາະ. ຢູ່ລຸ່ມກໍບໍ່ໄດ້ມີດິນ ບໍ່ໄດ້ມີອີ່ຫຍັງ. ຕົ້ນໄມ້ຕົ້ນໜຶ່ງ. ນີ້ທຸກຄົນ ເບິ່ງຫີນກ້ອນນີ້ນະ ນີ້ເຮົາຊິຄ່ອຍຍ່າງລົງໄປຢ້ານນະ. ລະວັງ ຫີນກ້ອນນີ້ນີ້ ຈັກມັນຕັ້ງຢູ່ໄດ້ຈັ່ງໃດທຸກຄົນນີ້ ນີ້ ໜ້າຜາອີກລົງໄປນີ້ ນີ້ ແຖມຫີນນີ້ກໍໜັກອີກນີ້ ນີ້ ຈັກມັນຕັ້ງຢູ່ໄດ້ນີ້ ໄດ້ຈັ່ງໃດນີ້ ມີຕົ້ນໄມ້ເກີດອີກນີ້ ນີ້ ຈັກມັນຢູ່ໄດ້ຈັ່ງໃດອັນນີ້. ໂອ້ຍ ເສຍດາຍ ເຮົາມາສວຍທຸກຄົນເອີຍ ບໍ່ທັນທະເລໝອກນະ. ໂອ້ ທະເລໝອກ ໄປວິດແລ້ວ ມັນໄປວິດແຫຼະ. ໂອ້ຍ ມາສວຍ. ຝັ່ງໃດກໍບ້ານເຮົາ ທາງໃດ ຊື່ພຸ້ນບໍ່? ແຫຼະ ບ້ານເຮົາ ພຸ້ນບໍ່? ຕົວນີ້ກໍພູຫຍັງກໍເຂົາເອີ້ນ? ເຂົາຈີ່ ພູເຂົາຈີ່ເນາະ. ພູເຂົາຈີ່. ງາມອີ່ຫຼີທຸກຄົນ ຄັກອີ່ຫຼີນະ. ນີ້ ແນວລົງໄປນີ້ເຫັນຕັ້ງແຕ່ງົວຄວາຍເຂົາເຈົ້າຫຼັ່ງຫຼາຍໆ ຊາວບ້ານເຂົາເຈົ້າເອົາງົວເອົາຄວາຍຂຶ້ນມາປ່ອຍໃນແຖວດ່ານແຖວນີ້ ຄັກອີ່ຫຼີ. ຄັກໆໆໆ ໄປ ເອົາ ເລາະໄປພຸ້ນເນາະ. ເຮົາຊິຂຶ້ນໄປເບິ່ງຍອດທາງເທິງອີກທຸກຄົນ. ສຳລັບຄວາມສູງນີ້ ເຮົາບໍ່ຢາກຫານໄປອັນສ່ອງເບິ່ງປານໃດທຸກຄົນ ມັນສູງເລີຍ. ຈັກເທົ່າໃດແມັດນະ ຊານັ້ນພຸ້ນ ລົງໄປນີ້ ໂອ້ຍ ທຸກຄົນນີ້ ບໍ່ນັບໃນນີ້ໄດ໋ນີ້ ໃນນີ້ນີ້ມັນເປັນຈ້າຍຂຶ້ນມາຊື່ໆ ພຸ້ນ ພື້ນທີ່ຫາພຽງຢູ່ລຸ່ມພຸ້ນ ຄວາມມັນສູງນະ. ນີ້ ບ່າວຮຽງຢືນນີ້ເກືອບຈະວ່າທຽບເທົ່າກັບໜ່ວຍພູໜ່ວຍນັ້ນເລີຍນະ ຫົວພູໜ່ວຍນະທຸກຄົນ. ເສຍດາຍມາບໍ່ທັນ ໂອ້ ມາສວຍທຸກຄົນ ບໍ່ທັນທະເລໝອກນະ. ເບິ່ງນີ້ ຄວາມກວ້າງຂອງດ່ານນີ້ທຸກຄົນ ນີ້ ບ່າວຮຽງຄິດວ່າຖ້າວ່າເຮົາຍ່າງໆໄປໃຫ້ມັນສຸດເລີຍນີ້ ເມື່ອຍເຕີບເລີຍທຸກຄົນນີ້ ມີຢູ່ປະມານ 2 ກິໂລປາຍໆນະ. ນີ້ ແລ້ວກໍກວ້າງມົນທົນເລີຍນີ້ ນີ້ ໂອ້ ມານີ້ຊິເປັນຫີນມັນຍະອອກແຕ່ກັນນີ້ທຸກຄົນ ນີ້ຫີນມັນແຕກອອກແຕ່ກັນນີ້ ໜ້າຜານີ້ ນີ້ ນີ້ຫີນມັນແຕກອອກແຕ່ກັນນີ້ ນີ້ ຕົວນີ້ກະເບື້ອງໜຶ່ງອີກນີ້ ເບິ່ງ ໂອ້ໂຫຍ ແນມລົງໄປນີ້ເກືອບຢາກເປັນວິນທຸກຄົນ. ຫີນແຕກ ເຫັນບໍ່? ໂອ້ ໂອ້ໂຫຍ ທຸກຄົນ ເຫັນແຕ່ເສັ້ນທາງນີ້ ທາງລົດ. ອໍ ໂທ້ ເບິ່ງປ່າໄມ້ໃບຫຍ້ານີ້ຂຽວສະເອືອນທີບເລີຍທຸກຄົນ. ນີ້ ນົກໜູປູປີກຮ້ອງຍົວຍົວເລີຍນະ ຍາມເຊົ້ານີ້. ໂອ້ໂຫ ມັນເປັນໜ້າຜາຄັກອີ່ຫຼີເຖິງ. ນີ້ກໍຈັກທຸງອີ່ຫຍັງອີກນີ້ ເພິ່ນເອົາມາປັກໄວ້ນີ້. ທີ່ສຳຄັນນະ ຢູ່ບ່ອນນີ້ນີ້ ມີສັນຍານອິນເຕີເນັດໄດ໋ທຸກຄົນ 4G ເລີຍນະ. ຄັກເລີຍ ມາປ່ານີ້ ຫຼືວ່າມາທ່ຽວ ມາຫຼິ້ນຢູ່ບ່ອນນີ້ ບໍ່ຕ້ອງຫ່ວງທຸກຄົນເອີຍ ວ່າຢ້ານຊິບໍ່ມີອັນນະ ສັນຍານຫຼິ້ນໂທລະສັບນະ ສະບາຍທຸກຄົນ. ໝ່ອງນີ້ ໝ່ອງມັນສູງເດ້. ມັນກວ້າງເດ້. ໂອ້ໂຫ ໝ່ອງນີ້ແຮງສູງທຸກຄົນເອີຍ. ນີ້ ຫວາດສຽວເນາະ. ໂອ້ຍ ຈັກເທົ່າໃດຮ້ອຍແມັດນີ້. ໂອ້ ທຸກຄົນ ຫວາດສຽວ. ຄວາມສູງ ນີ້ ມັນຈະເປັນຜານະ. ໂອ້ ໂອ້ ຄັກໆໆໆ ແນມເຫັນແຕ່ແຄມເນາະ ແນມລົງເນາະ. ເນື້ອງົວມັນນ້ອຍ ນອນແຄມ ຊຳນິວຊຳດາວ ເຂົາເຈົ້າມາປຸກແຄມໃຫ້ລ້ຽງງົວນີ້. ໃສ ນີ້ມັນນອນຢູ່ນີ້. ເອີ ວ່າ ຍຸງບໍ່ມີ ມັນຢູ່ໜ້າຜາ ມັນລົມ ສະບາຍ. ງົວມັນມານອນຢູ່ນີ້ທຸກຄົນ ມັນ ອັນນ່າ ມັນມານອນຊົມວິວ. ຄັກໆໆ ລົມແຮງເດ້ ມັນຍຸງມັນກໍບໍ່ມີ. ເອີ ນອນຢູ່ນີ້. ໂອ້ ດອກອັນນີ້ງາມອີ່ຫຼີ. ດອກເປື່ອຍ ໂອ້ ກົກເປື່ອຍ ກົກເປື່ອຍ. ໂອ້ ແມ່ນອີ່ຫຼີ. ງາມອີ່ຫຼີເນາະ. ຄືເຮົາກໍເຫັນດອກເປື່ອຍ ຄ້າຍໆດອກຊາກຸຣະ ຄ້າຍໆດອກຕິວໄປຈັ່ງຊັ້ນເນາະ. ເອີ ງາມໆໆໆ ຄັກອີ່ຫຼີ. ໂອ້ຍ ບໍ່ຫານແນມລົງໄປທຸກຄົນເອີຍ. ເອົາ ບາດນີ້ທຸກຄົນເອີຍ ຫຼັງຈາກທີ່ເຮົາເລາະເບື້ອງນະ ຮຽບຮ້ອຍແລ້ວ ເຮົາຊິມາເລາະເບິ່ງເບື້ອງນີ້ບາດນີ້ທຸກຄົນ. ເບື້ອງນີ້ນີ້ກໍຄັກຄືກັນ ເບື້ອງນີ້ກໍ ມັນເປັນໜ້າຜາໄດ໋ທຸກຄົນ. ນີ້ ວິວງາມຄືກັນນະ. ນີ້ ໂອ້ໂຫ ແຮງສູງກວ່າເບື້ອງນະ. ໂອ້ຍ ຈັກຊິວ່າຈັກເທົ່າໃດຮ້ອຍແມັດທຸກຄົນ ນີ້ລົງໄປນີ້ນະ. ອໍ ໂທ້ ໂອ້ ມັນເປັນໜ້າຜານີ້ໄປນີ້ ເລິກອີ່ຫຼີທຸກຄົນ. ໂອ້ ໂອ້ ຄວາມສູງທຸກຄົນ. ໂອ້ຍ ໂອ້ຍ ບໍ່ຫັນເຂົ້າໄປໃກ້ເດ້ທຸກຄົນເອີຍ. ນີ້ ຢ້ານ ຢ້ານ ຢ້ານ. ງາມອີ່ຫຼີທຸກຄົນ. ຢູ່ປ່າບ້ານບ່າວຮຽງນີ້ມີຢູ່ທຸກຄົນ ໝ່ອງຊົມວິວ ແຕ່ວ່າທຳເລມັນບໍ່ງາມຄືແນວນີ້ທຸກຄົນ. ອໍ ຄັກໆໆໆໆ. ໂອ້ ເບິ່ງ ມັນເປັນພະລານຫີນນີ້ ເໝາະແກ່ການມາຕັ້ງເຕັນໄດ້ທຸກຄົນ. ເອົາເຕັນມາກາງໄວ້ ແລ້ວກໍນອນ. ຍາມໜາວໆ ຍາມຊ່ວງໜາວໆ ມາຊົມທະເລໝອກທຸກຄົນ ຄັກ. ກົກຈັນຜາກໍມີເດ້ທຸກຄົນ. ກົກຈັນຜານີ້ ຕົ້ນໄມ້ປະດັບ ມີເບິດແຖວນີ້ ຫຼາຍທຸກຄົນ. ງາມ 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 ຕົ້ນນີ້ ເບິ່ງແກ່ນມັນ ຊົມຕົ້ນແກ່ນນະ. ຢູ່ເບື້ອງນະກໍມີ ຢູ່ເບື້ອງນະ. ທຸກຄົນເອີຍ ບາດນີ້ ຫຼັງຈາກທີ່ເຮົາເລາະເບິ່ງເບິດແລ້ວ ທາງດ້ານເທິງ ເຮົາຊິເລາະລົງມາເບິ່ງທາງດ້ານລຸ່ມມັນບາດນີ້ທຸກຄົນ. ບ່ອນທີ່ບ່າວຮຽງຢາກເບິ່ງ ແລ້ວກໍຢາກເຫັນທີ່ສຸດນີ້ກໍຄືໜ້າຜາທຸກຄົນ. ເພິ່ນຊິພາເຮົາໄປເບິ່ງໜ້າຜາ. ນີ້ ຊິເລາະຕາມຜານີ້ທຸກຄົນ ຕາມຜາຫີນນະ. ຮະ ບາດນີ້ ນີ້ ເອີ ໄປນຳແມ່ນີ້ເນາະ. ໂອ້ ບ່ອນນີ້ນີ້ກໍສູງແລ້ວໄດ໋ນີ້ ນີ້ໜ້າຜານີ້. ອັນມີບໍ່ບ່ອນອັນນັ້ນ ມີບໍ່ເຜິ້ງມັນຈັບຕາມໜ້າຜາ? ມີ ມີເນາະ. ນີ້ແຫຼະ ນີ້ຊິເຮາະເລີຍ. ເອີ ເອົາ ບາດນີ້ໄປເບິ່ງເຜິ້ງບາດນີ້ ມີຮອດເຜິ້ງໃຫ້ເບິ່ງບາດນີ້. ນີ້ບໍ່ ແຖວນີ້ບໍ່? ໂອ້ ໂອ້ ນີ້ໆໆ ເຫັນຕັ້ງແຕ່ຫ່າງໆ ແລ້ວເນາະ. ມີຫຼາຍຮັງບໍ່ຈັກເນາະ. ໂອ້ ຄວາມສູງ ໂອ້ໂຫ ໂອ້ ມັນເປັນແບບກ້ຽງໆ ຂາວໆ ເລີຍ ແບບຄືອັນນັ້ນ ຊີເມັນເນາະ. ແບບຄືເຂົາອັນນັ້ນ ປູຊີເມັນ ອັນນັ້ນ ປູຄອນກຣີດຫຍັງນະ. ແມ່ນ. ເປັນຂາວໆ ງາມເລີຍ. ໂອ້ ຮັງເຜິ້ງທຸກຄົນ. ເດ້ ຮັງເຜິ້ງຢູ່. ໂອ້ໂຫ ຮັງເຜິ້ງ ມີຈັກຮັງອັນນີ້ ສາມສີ່ຮັງພຸ້ນບໍ່? ຕອນນີ້ນີ້ບໍ່? ໂອ້ ຕອນນີ້ມີສາມຮັງ. ໂອ້ ຫຼາຍຮັງ ສາມຍັງສີ່ ພີ້ເທິງ ຢູ່ເທິງພີ້ ເອີ ພີ້. ເອີ ແມ່ນ. ໂອ້ໂຫ ຮັງເຜິ້ງ ສາມາດເອົາໄດ້ບໍ່ ທຸກຄົນ? ໂອ້ ຮະ ຮັງເຜິ້ງພຸ້ນ. ໂອ້ ແລ້ວຊຸມສາມາດຊິເອົາໄດ້ຢູ່ບໍ່? ໂອ້ຍ ເອົາບໍ່ໄດ້ດອກນີ້. ໂອ້ຍ ຜາມັນເປັນຜາ ໜ້າຜານີ້ຍື່ນອອກມານີ້ ຍື່ນອອກມາແລ້ວເຜິ້ງມັນມາເກາະເຮັດຮັງໃສ່ໃນນີ້. ອ້າວ ໂທ້ ໂອ້ໂຫ ໄປພຸ້ນແຮງອະລັງການທຸກຄົນ. ໂອ້ ຄັກດີບາດນີ້ ຄັກອີ່ຫຼີເນາະ. ໂອ້ ຄັກອີ່ຫຼີທຸກຄົນນີ້. ຈ້ຳແຈ່ວກໍຍອມບໍ່ ຄັນແນວນີ້? ຈ້ຳແຈ່ວກໍຍອມ ຄັນໄດ້ເບິ່ງແນວນີ້ ມີແຮງ. ໄດ້ຈ້ຳແທ້ແລ້ວລະ ຄັກອີ່ຫຼີທຸກຄົນ. ຜູ້ຮັງເຜິ້ງຜູ້ ໂອ້ໂຫ ສີ່ຮັງຢູ່ບ່ອນດຽວ. ມີແຕ່ແລ້ວແຫຼະມາກິນ. ນີ້ທຸກຄົນ ຮະ ໂອ້ ມີແຕ່ແລ້ວມັນມາຫຍຸມກິນເນາະ. ເອີ ແລ້ວມັນມາຕີຮັງເຜິ້ງກິນ ມາຫຍຸມກິນທຸກຄົນ. ນີ້ ໂອ້ ຄັກໆໆ ມັນເປັນເພດານອອກມາອີ່ນີ້ເນາະ. ເອີ ຄັກອີ່ຫຼີ. ໂອ້ ນີ້ ໂອ້ ໝ່ອງນີ້ ຫີນຕົວນີ້ພົ່ນຜ້າຄັກຄືຫຍັງ. ຄັກອີ່ຫຼີ. ໂອ້ ໝໍນັ້ນທີ່ມາເຮັດແບບຕົວຢູ່ເນາະ. ຄັກໆໆ ໂອ້ ນີ້ໆໆ ຫຼັກຖານ ນີ້ຫຼັກຖານ ນີ້ ປີກແລ້ວນີ້ ປີກແລ້ວນີ້. ນີ້ມັນມາຫຍຸມກິນຮັງເຜິ້ງ ກິນນ້ຳເຜິ້ງ ກິນລູກມັນ. ໂອ້ ຄັກໆໆໆ ງາມອີ່ຫຼີນີ້. ໄປ ຍັງມີອີກ ຍັງອີກບໍ່ນີ້? ວ້າຍ ຍັງຫຼາຍ. ໂອ້ ສຸດພຸ້ນແລ້ວ ຮອດບ່ອນນັ້ນ. ໂອ້ຍ ໄປ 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 ຊັ້ນ ຍັງຢາກເບິ່ງນີ້. ນີ້ເພິ່ນຈັ່ງວ່າຜາເຜິ້ງທຸກຄົນ ງາມອີ່ຫຼີນີ້. ໄປ ຍັງອີກນະພານເພິ່ນວ່າ. ໂອ້ ມາຮອດບ່ອນນີ້ເຢັນດີເນາະ. ໂອ້ ອະລັງການງານສ້າງອີ່ຫຼີທຸກຄົນເອີຍ ທຳມະຊາດສ້າງມາ. ໂອ້ ບັກເວີມັນມາຫຼິ້ນຢູ່ນີ້. ຢູ່ດ້ານລຸ່ມນີ້ມີຮອຍສັດປ່າມັນມາຫຼິ້ນນີ້ທຸກຄົນ. ນີ້ໜ້າຈະເປັນຮອຍໝູປ່ານີ້ມັນມາຫຼິ້ນແຖວນີ້. ນີ້ ນີ້ແຕກຖີບເລີຍ. ນີ້ ໂອ້ ມັນມາຫຼິ້ນແຖວນີ້. ໂອ້ ເບິ່ງນີ້ ທາງມັນທ່ຽວນີ້ນາຍພານ. ໂອ້ ທ່ຽວ ໂອ້ ມານອນຊົນ ໂອ້ຍ ໂອ້ ຮັງເຜິ້ງຢູ່ນີ້ກໍມີເຮີ້ຍ. ໂອ້ ຄັກອີ່ຫຼີປານນີ້ ມາບ່ອນນີ້. ຍັງອີກເດ້ ຄັນເຮົາຊິໄປ. ໂອ້ ແຕ່ວ່າເມື່ອຍແລ້ວ ພໍຊ່ຳນີ້ເນາະ. ໂອ້ ເມື່ອຍ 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 ເມື່ອຍເລີຍ. ເອົາຊ່ຳນີ້ກ່ອນທຸກຄົນ. ນີ້ ຮັງເຜິ້ງ ຮັງເຜິ້ງ ຄັກອີ່ຫຼີນີ້. ງາມ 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 ງາມບ່ອນນີ້. ເບິ່ງຜູ້ ຜູ້ຫີນ. ໂອ້ ບ່າວຮຽງຢາກບອກວ່າບ່ອນນີ້ນີ້ຕັ້ງສຸດຍອດອີ່ຫຼີທຸກຄົນ. ນາຍພານເພິ່ນພາເຮົາມາເບິ່ງນີ້ ຄັກ. ຢູ່ບ້ານບ່າວຮຽງບໍ່ມີແນວນີ້ ມີກໍບໍ່ງາມຄືແນວນີ້ທຸກຄົນ. ນີ້ ໂອ້ ຄັກ. ນີ້ ເອົາ ພໍຊ່ຳນີ້ກ່ອນເນາະ ນາຍພານ. ໄປອີກກໍມີແມ່ນບໍ່? ມີ ຮັງເຜິ້ງຢູ່ພຸ້ນກໍມີອີກ ແຮງຫຼາຍ. ຍືດ ມັນຍືດຫຼາຍເດ້ ຕອນນັ້ນເປັນເພດານຍືດອອກມາຫຼາຍ. ອໍ ເບິດເຮົາຕິ ເບິດແຮງ ວ່າເຮົາບໍ່ໄຫວແລ້ວເນາະ. ເມື່ອຍເລີຍ ແບບສິ່ງດີໆບໍ່ເຄີຍເຂົ້າມາໃນຮ່າງກາຍເຮົາຈັກເທື່ອ. ນີ້ ເມື່ອຍຕິ. ເອົ້າ ເຮົາມາເລາະຊ່ຳນີ້ກະມີແຮງອົກມີແຮງໃຈແລ້ວ ເຫັນທຳມະຊາດແນວນີ້. ນີ້ຄືທຳມະຊາດສ້າງມາທຸກຄົນ ເປັນແນວນີ້ ຄັກ. ສະບາຍແຕ່ງົວກັບຄວາຍນີ້ເນາະ ມັນມາຍ່າງເລາະກິນຫຍ້າຊົມວິວໄປນີ້ ແຕ່ລະມື້ແຕ່ລະເວັນນີ້. ຍາມກາງຄືນມັນກໍນອນຕາກແອເຢັນໆ. ບໍ່ນອນນີ້ ໂອ້ ມາໃນກົກນີ້ ຄັກໆໆໆ ເນາະ. ໂອ້ ມີໂຕໃຫຍ່ໆ ພີ່ໆ ເນາະ. ໂອ້ ບາດນີ້ທຸກຄົນເອີຍ ເຮົາເລາະມື້ນີ້ນີ້ ຫ້ອມໂຄ້ງລິບຈິບເລີຍນະ. ພຸ້ນ ເລາະຕັ້ງແຕ່ພຸ້ນທຸກຄົນ ໂຄ້ງພຸ້ນ ຫົວດອນໂຕນີ້ ໂຄ້ງຕາມໜ້າຜາເລີຍ. ມາພີ້ນີ້ ເຮົາມາທາງນີ້ນີ້ ພໍດີໂຄ້ງເລີຍທຸກຄົນ. ທີ່ຈິງກໍຍັງຢູ່ດອກ ແຕ່ວ່າເຮົາເມື່ອຍແຮງທຸກຄົນເອີຍ. ເມື່ອຍແຮງກໍເລີຍເຊົາກ່ອນ. ນາຍພານເພິ່ນກໍເມື່ອຍ. ໂອ້ ມາເບິ່ງຫີນກ້ອນນີ້ອີກບາດນີ້. ນີ້ ຮອດຫີນກ້ອນນີ້ນີ້ກໍຄັກເດ້ທຸກຄົນເອີຍ. ນີ້ ເຫັນບໍ່? ນີ້ ຈອງຈະໄດ້ກໍບໍ່ຕີງອັນນີ້. ແຕ່ວ່າອັນບ່ອນມັນຕັ້ງໜ້ອຍດຽວ. ນີ້ ຫີນກ້ອນນີ້ກໍໄດ້. ໂອ້ ໂອ້ ອັນນີ້ພື້ນມັນທຸກຄົນ ມັນຊິເປັນປ່ອງໆແປງໆແນວນີ້ນະ ມັນຊິເປັນແບບນີ້ ມັນໜ້າຊິເກີດຈາກການເຊາະເຈື່ອນຂອງນ້ຳບໍ່ ແຕ່ຄາວແຕ່ກີ້ນີ້ ແຕ່ຄາວຫີນມັນຍັງອ່ອນຢູ່ທຸກຄົນ. ນີ້ ມັນກໍເລີຍເປັນແນວນີ້ນະ ມັນຊິເປັນລາດຊັນລົງມາແນວນີ້ເລີຍນະ. ນີ້ ເປັນເນີນລົງມາເລີຍ. ນີ້ ກວ້າງອີ່ຫຼີ ບ່າວຮຽງຍອມຮັບວ່າກວ້າງອີ່ຫຼີທຸກຄົນ. ນີ້ ບ່າວຮຽງຍ່າງມານີ້ ໂອ້ຍ ຈົນເມື່ອຍທຸກຄົນເອີຍ. ນາຍພານເພິ່ນພາເຮົາເລາະເຫຼັ້ນເລາະເບິ່ງເລາະຊົມນີ້ ໃຊ້ເວລາໄປ 2 ຊົ່ວໂມງເຕັມເລີຍທຸກຄົນ. ຄືເຮົາອອກໄປຫາເລາະນີ້ ຕັ້ງແຕ່ 6 ໂມງເຊົ້າ ຕອນນີ້ 7 ໂມງ 8 ໂມງແລ້ວທຸກຄົນ. ພໍດີ 2 ຊົ່ວໂມງແລ້ວ ຈັ່ງຮອບນີ້ດ່ານໂຕນີ້ ສົມຄວນທຸກຄົນ. ໂພດ ເນື້ອທີ່ນີ້ ບ່າວຮຽງນີ້ ຈົນປະເມີນບໍ່ໄດ້ວ່າມັນສ່ຳໃດສ່ຳໃດທຸກຄົນ. ແຕ່ຖ້າວ່າ ອັນນ່າ ລວງຍາວຕັ້ງແຕ່ສົ້ນດ່ານຫາອີກສົ້ນເບື້ອງໜຶ່ງ ບ່າວຮຽງຄິດວ່າໜ້າຈະປະມານ 3 ກິໂລ 2 ກິໂລຫາ 3 ກິໂລໄດ້ນະ. ແຕ່ວ່າມັນມົນທົນທຸກຄົນ ແລ້ວບາດນີ້ມັນມາລວມກັນ ຫຼືວ່າມາຄູນກັນນີ້ ມັນຫຼາຍທຸກຄົນ ເນື້ອທີ່ມັນນະ ກວ້າງ. ຖ້າວ່າບໍ່ກົວເດ້ທຸກຄົນ ບ່າວຮຽງກະເອົາຊື່ໆໄດ້ວ່າມັນ 2 ກິໂລນີ້ທຸກຄົນ. ໃຫຍ່ ເປັນດ່ານຂີ້ຫີນນີ້ທຸກຄົນ. ນີ້ ຖ້ຳບ່ອນນາຍພານເພິ່ນພາເຮົາມາພັກນີ້ກະເປັນບ່ອນອັນນັ້ນໄດ໋ທຸກຄົນ ບ່ອນຂອງອັນນ່າ ເພິ່ນມາອັນນີ້ ເຮັດຫຍັງເກາະຢູ່ນີ້ ຂອງປູ່ເນາະ. ຂອງປູ່ ຫຼືວ່າຂອງອັນນັ້ນນະທຸກຄົນ ຂອງພະສົງ ເພິ່ນມາປະຕິບັດທຳນີ້ ເພິ່ນມາປະຕິບັດທຳແລ້ວຢູ່ນີ້ ແລ້ວກະມາຢູ່ເພື່ອເປັນອັນນັ້ນແຫຼະທຸກຄົນ ເພາະວ່າເພິ່ນອັນນັ້ນເດ້ ປົກປັກຮັກສາໂຕນະ ໂຕຫີນສາມກ້ອນນະ ເພິ່ນກໍມາຢູ່ນີ້ນີ້ ເພິ່ນຂຶ້ນມາຢູ່ນີ້ທຸກໆວັນສິນແມ່ນບໍ່ນາຍພານ? ເນາະ ເພິ່ນມາຢູ່ນີ້ ເຂົ້າຂອງເຄື່ອງໃຊ້ນີ້ ມີແຕ່ຂອງເພິ່ນແຫຼະ ເພິ່ນເອົາມານີ້ ນີ້ ແລ້ວກະເວລາເພິ່ນຂຶ້ນມາກໍມີອອກຕົນຍາດໂຍມເນາະ. ເພິ່ນຂຶ້ນມາແລ້ວກໍແຕ່ງຢູ່ຄົວກິນໃຫ້ເພິ່ນກິນຢູ່ນີ້. ນີ້ໃຫ້ເພິ່ນສັນວ່າຊັ້ນຊະ ບໍ່ແມ່ນເພິ່ນກິນ. ນີ້ ຢູ່ຖ້ຳໜ່ວຍນີ້ທຸກຄົນ. ນີ້ ເຮົາກະຍັງຖືວ່າໂຊກດີທຸກຄົນ ເຮົາໄດ້ມາພັກຢູ່ນີ້. ນີ້ ແຕ່ວ່າມາເຮົາບໍ່ໄດ້ພໍ້ເພິ່ນດອກ ເພິ່ນບໍ່ໄດ້ມາທຸກຄົນ. ນາຍພານເຮົາຄືຊິເມື່ອຍທຸກຄົນ. ໂອ້ ເມື່ອຍຂະໜາດ ພາບ່າວຮຽງເລາະພໍດີຮອບໂຄ້ງດ່ານເລີຍ. ກໍເມື່ອຍອີ່ຫຼີຫັ້ນ ເມື່ອຍເມື່ອຄືນນີ້ ໄປຫາເລາະໄຕ່ຕາເນາະ. ຈັກເທົ່າໃດຊົ່ວໂມງ. ນາຍພານເພິ່ນອອກໄປຫາກິນເມື່ອຄືນນີ້ ຫິວນອນ ກໍເລີຍເມື່ອຍເນາະ. ຈັກລະ ເອົາ ເຕະກ້ອນຂີ້ຫີນອີກບໍ່? ໂອ້ຍ ມື້ນີ້ມາຮອບນີ້ຊິແມ່ນມັນຊ່ວຍຄັກຊ່ວຍແນ່. ເອົາ ພັກຜ່ອນກ່ອນ ພັກຜ່ອນກ່ອນ. ເມື່ອຍທຸກຄົນ ເມື່ອຍ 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 ເມື່ອຍແຕ່ວ່າມ່ວນ ແລ້ວກໍຜ່ອນຄາຍທຸກຄົນເອີຍ. ຖ້າວ່າຜູ້ໃດບໍ່ເຄີຍມານີ້ ບ່າວຮຽງຢາກໃຫ້ມາລອງສຳຜັດບັນຍາກາດເບິ່ງທຸກຄົນ ມາລອງເປີດຫູເປີດຕາເບິ່ງທຸກຄົນ ມາຫາເລາະເກັບເອົາປະສົບການທຸກຄົນ. ນີ້ ບ່າວຮຽງໄດ້ເຫັນແຫຼະ ຄັກມ່ວນທຸກຄົນເອີຍ. ແຕ່ວ່າຖ້າວ່າອັນນັ້ນ ທາງທີ່ດີນີ້ ບ່າວຮຽງຢາກແນະນຳມາໃນຊ່ວງອັນນັ້ນ ຊ່ວງເທດສະການບຸນສົງການທຸກຄົນເອີຍ ເພິ່ນຊິຂຶ້ນມາສົງພະຢູ່ນີ້ ນີ້ ເພິ່ນຊິຂຶ້ນມາສົງພະ ແລະ ມາຫົດນ້ຳພະອີ່ຫຍັງຢູ່ນີ້ ຄົນນີ້ຊິຫຼາຍເປັນພິເສດທຸກຄົນເອີຍ. ແລ້ວກະຖ້າວ່າຢາກມາເບິ່ງອັນນັ້ນ ທະເລໝອກ ບ່າວຮຽງກະແນະນຳໃຫ້ມາຊ່ວງຍາມໜາວທຸກຄົນ ເດືອນ 11 12 ທຸກຄົນ. ນີ້ຄືຜາດາວແຈ້ງ ຫຼືວ່າພູດາວແຈ້ງທຸກຄົນ ຂອງບ້ານພູດາວແຈ້ງ ເມືອງລະຄອນເພັງ ແຂວງສາລະວັນທຸກຄົນ. ເອົາ ບາຍບາຍທຸກຄົນ.